ພິ່ນບໍ່ໄດ້ເມືອບໍ່ນີ້ນະ? ເຂົາວ່າເອົາໄວ້ນີ້ກ່ອນ. ຮະ? ເອົາໄວ້ນີ້ກ່ອນ. ຕູ້ນີ້ໄດ໋. ເອົ້າ ມື້ໃດເພິ່ນຈະເມືອບັດນີ້? ບໍ່ຮູ້. ໄວ້ນີ້ຕະຫຼອດເລີຍບໍ່? ເຂົາບອກວ່າຖ້າຂຶ້ນເຮືອນນ້ອງລ້ຽງເອົາໄວ້ນີ້ກ່ອນ. ໂອ້ ເພິ່ນຍັງມີແຜນການຂຶ້ນເຮືອນນ້ອງລ້ຽງຕໍ່ ເອົາໄວ້ນີ້ກ່ອນ. ໂອ້ ເອົາເມືອຍາວເລີຍນະເນາະ ເພື່ອໄດ້ໃຊ້ອີກ ເພິ່ນວ່າເນາະ. ໂອ້ ຕຽມການໄວ້ຍາວເລີຍພີ່ນ້ອງເອີຍ. ເອົາເນາະ ຖືວ່າເຄື່ອນຍ້າຍໄປເບິດແລ້ວເດ້ບາດນີ້ພີ່ນ້ອງເອີຍ. ໂຕະຕັ່ງຕຽງເນາະ ເຂົ້າຕະລຸມຕະລາງເດ້. ເຂົ້າຕະລາງນີ້ຕອນແລງມັນຊິຮ້ອນພີ່ນ້ອງເອີຍເນາະ. ຖ້າຢູ່ນີ້ນີ້ບໍ່ຮ້ອນ ເບິດມື້ເລີຍກໍບໍ່ຮ້ອນ ເພາະວ່າມັນຮົ່ມຕົ້ນກົມໃຫຍ່ເນາະ ບັງແດດພີ່ນ້ອງເອີຍ. ເປັນຈັ່ງໃດ ເຂົ້າຂອງຂົນຂຶ້ນເບິດແລ້ວບໍ່ພີ່ນ້ອງເອີຍ? ມາມື້ນີ້ຮູ້ສຶກແປນໆ ພີ່ນ້ອງເນາະ ໂລ່ງໆ. ເພິ່ນຕັດອັນນີ້ເນາະ ຕົ້ນບັກສີດາອອກ. ແປນດີເຮືອນນ້ອງແຕງກິງເນາະ. ເອົາ ດຽວຈັ່ງໃດກະຖາມຂ່າວອັບເດດເບິ່ງກ່ອນພີ່ນ້ອງເນາະ ເປັນຈັ່ງໃດ ເມື່ອສາມຄືນເນາະ ຕ່າວກັບຄືນມາຄືເກົ່າຄືເດີມພີ່ນ້ອງເນາະ. ເຂົ້າຂອງຖືວ່າເອົາຂຶ້ນເບິດແລ້ວບໍ່ ເຄື່ອນຍ້າຍເບິດແລ້ວບໍ່ພີ່ນ້ອງເນາະ ເບິ່ງນຳກັນເນາະ. ເອົາ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ພົບພໍ້ກັນຄືເກົ່າຄືເດີມເນາະ ຕອນຄ່ອຍຄ່ຳລົງແລງ ເວລາ 5 ໂມງປາຍແລ້ວພີ່ນ້ອງ ຄ່ຳແລ້ວເນາະ. ໂອ້ ຫັນມາທາງນີ້ແປນເອີດເຕີດເນາະ. ກົກໝາກສີດາອີ່ຫຍັງບໍ່ມີແລ້ວ ເອົາຕັດຖິ້ມແລ້ວແປນພີ່ນ້ອງເອີຍເນາະ. ເອົາ ດຽວມາທາງນີ້ກ່ອນບາດນີ້ພີ່ນ້ອງເອີຍ. ໂອ້ ກຳລັງກິນເຂົ້າແລງບໍ່? ສົງໄສກຳລັງກິນເຂົ້າແລງພີ່ນ້ອງເອີຍເນາະ. ຜູ້ ຄວັນກຸ້ມໆຢູ່. ຮະ? ລວກໝີ່ໃຫ້ອະແລະ. ສະບາຍດີເອີຍ ສະບາຍດີ. ໂອ້ ກິນເຂົ້າກັບລວກໝີ່ບໍ່ອະແລະ? ຮະ? ມັນກໍບໍ່ກິນຄືກັນ ນ້ອງມາ ບໍ່? ອາຍມັນ ມັນກໍ ອາຍບໍ່? ຈັກອາຍບໍ່ ຊ່ຳນີ້ກໍໄດ້. ບໍ່ກິນຊ້ຳບາດນີ້. ເນາະ ກິນເຂົ້າກັບຕົ້ມໝີ່ ໂອ້ຍ ແຊບເດ້ເນາະ. ເຮີ້ຍ ຄືວ່າຕົ້ມໜໍ່ໄມ້ເບິດລະ? ໝົດແລ້ວ. ຕາຍ ໃຜໄປຫາກໍໄດ້ໜ້ອຍແທ້. ໃຈດີ. ຫາທາງໃດ? ໄດ້ໜ້ອຍດຽວບໍ່? ແຖວນີ້ບໍ່ມີບໍ່ນີ້? ບໍ່ ຍັງບໍ່ທັນເປັນ. ບໍ່ ບໍ່ໄດ້ຫຼາຍ ບໍ່ຫຼາຍແຖວນີ້ເນາະ. ໂອ້ ຂົນນັ້ນວ່າແຫ່ມາໃສ່ແຖວນີ້ບໍ່? ໂອ້ ຖືກຕ້ອງແລ້ວ ມັນຝົນຕົກລົງມັນຈັ່ງບໍ່ອັນນັ້ນເດ້ ມັນນ້ຳມັນຈັ່ງບໍ່ທັງ ມັນຈັ່ງບໍ່ໂກນເນາະ. ເບິ່ງແນ່ ຖອກສາຍເບື້ອງນັ້ນແບບວ່າຂີ້ຮ້າຍ. ແບບວ່າດິນມັນແໜ້ນເດ້. ໂດຍ ສາຍທາງນີ້ແຫຼະ ເພາະວ່າທາງນີ້ມັນເປັນທາງວ່ານ້ຳເຊາະລົງເດ້. ທາງນັ້ນມັນບໍ່ເຈີນດອກ ທາງນັ້ນນະ. ທາງນີ້ມັນບໍ່ໄດ້ເຈື່ອນ ແບບວ່າດິນມັນແໜ້ນ ມັນເປັນດິນເກົ່າ. ອັນນີ້ມັນດິນເພິ່ນຍູ້ມາເດ້. ໂດຍ ດິນເພິ່ນຍູ້ມາ ດິນຖົມ. ຕົວນີ້ເປັນດິນເພິ່ນຖົມ ເພິ່ນຍູ້ມາ ມັນກໍເລີຍເຊາະລົງ. ບັດນີ້ເຮົາເອົາຂີ້ດິນແຮ່ມາຖົມໃສ່ ມັນບໍ່ລົງດອກບັດນີ້ນະ. ຝົນຕົກມັນກໍບໍ່ໄຫຼລົງບັດນີ້ເນາະ. ໂດຍ ເບິດແລ້ວບໍ່ດິນຢູ່ຫັ້ນ? ຍັງບໍ່? ຍັງ. ດິນແຮ່ນະ. ຍັງຫຼາຍ ຍັງຫຼາຍຢູ່ເນາະ. ເອົາ ຖືວ່າແລ້ວເບິດແລ້ວເນາະ. ຂົນເບິດແລ້ວບໍ່ ຂອງໃນກະຕຸບນ້ອຍນີ້? ໂດຍ ເບິດຄັກແລ້ວ. ມັນໝົດ. ຮະ? ເອົາຂຶ້ນມາໃຫ້. ເອົາຂຶ້ນແລ້ວ. ໂດຍ ເຂົ້ານ້ຳແບກຂຶ້ນແລ້ວ. ໂດຍ ແມ່ນບໍ່ເອື້ອຍນີ້ບໍ່ແພ້ ບໍ່? ມີແຕ່ວ່າຢູ່ເຮືອນຫົວ. ມີແຕ່ວ່າຝົນຕົກຝົນດິນແລ້ວຂຶ້ນໜຶ້ງເຂົ້າຢູ່ເທິງບັດນີ້ເນາະ. ໂດຍ ຖ້າໜຶ້ງເຂົ້າ ຖ້າວ່າເຮົາຊິຂຶ້ນໜຶ້ງເຂົ້າຢູ່ເທິງ ຊິເຮັດໃດບັດນີ້? ຕ້ອງເຮັດອັນນັ້ນບໍ່? ເຮັດຂີ້ຕະໄພໃໝ່ບໍ່? ໂດຍ ຍັງບໍ່ທັນເຮັດຢູ່. ຕ້ອງເຮັດໃໝ່ແລ້ວເນາະ. ໂດຍ ມື້ອື່ນຄືກ່ອນ. ຖ້າເຮັດໃສ່ຕາລ່າງນີ້ບໍ່ປານໃດເດ້ນີ້ເນາະ. ນ້ຳຝົນຕົກມາມັນເຂົ້າ ເຮັດຢູ່ເທິງໄດ້ໝ່ອງໜຶ້ງເຂົ້າໜຶ້ງນ້ຳເນາະ. ເປັນເຮືອນຄົວບາດນີ້ ກະຕຸບນ້ອຍລາວເນາະ. ເຮີ້ຍ ໃຫ້ໜໍ່ໄມ້ນະ ມາ ມາໜໍ່ໄມ້ນະ. ຄືວ່າໄປຫາໜໍ່ໄມ້ບໍ່? ໝົດແລ້ວ. ເບິດໄວແທ້ເນາະ. ມັນມີແຕ່ ຮະ? ສີ່ຫ້າໜໍ່ ສີ່ຫ້າໜໍ່ໜຶ່ງ. ໂອ້ຍເນາະ ໄປ ສະບາຍດີເດີ. ຮະ? ໄປຫາ ໄປຫາກໍໄປຫາໂພດເນາະ ເນາະ ລຽເນາະ. ໜໍ່ໄມ້ໄລ່ບໍ່? ເຈົ້າໄດ້ນະ ໜໍ່ໄມ້ໄລ່ບໍ່? ໄປກັບໃຜ? ແມ່ຕະກິງແຫຼະ ແມ່ນ້ອງລ້ຽງ ຂ້ອຍກັບແມ່ນ້ອງລ້ຽງມີແຕ່ໜໍ່ໄມ້ຂຽວ. ມາຕົ້ມກິນເບິດເລີຍ. ເອົາ ໄປຫາແຕ່ເຊົ້າພຸ້ນບໍ່? ຫາໜໍ່ໄມ້ເນາະ ແປນເບິດແລ້ວທາງນັ້ນເນາະ. ໂອ້ ກວາດເບິດແລ້ວ ເຫຼືອແຕ່ຕົ້ນໝາກກ້ວຍ ຈັກວ່າຊິຕຶງຢູ່ບໍ່ຈັກບາດນີ້ເນາະ. ກຳລັງເລີ່ມຕຶງນີ້ເດ້ນີ້ ຕົ້ນໝາກກ້ວຍລາວ. ມັນຊິກ້ວຍແບບວ່າ ມັນຊິຫັກກ່ອນບໍ່? ເຫຼັ້ນ ເດັກນ້ອຍເຫຼັ້ນອັນກາບມັນນີ້ເນາະ. ແລ້ວມັນຈະລ້ຽວແລ້ວມັນ ຈັກຊິໄດ້ຫຼືບໍ່? ຊິໄດ້ໃຫ້ໝູເດ້ເນາະ. ເອົາ ເອົາ ໂອ້ ເຄື່ອງຫາກະຊັກແລ້ວບໍ່ ຫຼືວ່າລົງມາຕາກຊື່ໆ? ຊັກ. ເອົາມາເບິດເທົ່ານີ້ບໍ່? ເຄື່ອງເຈົ້າ ຂົນມາເບິດລະ. ເບິດຮຽບຮ້ອຍເນາະ ມາແຕ່ເຮືອນ ໃນຕູ້ເອົາມາເບິດແລ້ວ ຖືວ່າຂົນເບິດແລ້ວ ຢູ່ກະຕອບນ້ອຍຫຍັງກັນເນາະ. ທາງນີ້ກະເອົາອັນນີ້ແຮ່ມາຖົມໝ່ອງມັນໂກນມັນຫຍັງເນາະ. ໂດຍ ນອນສີ່ຄືນແລ້ວບໍ່? ສີ່ບໍ່? ສີ່ຄືນເນາະ. 17 18 19 20 ເນາະ ຫ້າຄືນນີ້ເນາະ. ອັນນີ້ຄືນທີຫ້າ ນີ້ ອັນນີ້ເປັນຄືນທີຫ້າພໍດີເນາະ. ອັນນີ້ເປັນຄືນທີຫ້າ. ຄືນທີຫ້າ ມີເດັກເລັດເດັກຫຍັງຢູ່ບໍ່ ຕັ້ງແຕ່ນອນມານີ້? ບໍ່ວ່າຊິບໍ່ຝັນດີເລີຍ. ບໍ່ ນອນເສີຍ. ຮະ? ບໍ່ນອນ. ນອນຄັກບໍ່? ຮະ? ບໍ່ຮ້ອນ ບໍ່ໄດ້ຮ້ອນບໍ່? ຮ້ອນແຫຼະເນາະ. ຮ້ອນບໍ່? ຕອນເດິກໆມັນບໍ່ໄດ້ເຢັນບໍ່ຈະ? ບໍ່ ນອນ ຫຼັບຄັກ. ຕອນແລງນີ້ຮ້ອນ ບໍ່ໄດ້ເປີດປະຕູໄວ້ບໍ່? ປະຕູໜ້າຕ່າງ. ຢ້ານ. ຢ້ານຫຍັງນະ? ຢ້ານຜີ. ໂອ້ຍ ມັນບໍ່ມາດອກເນາະ. ອ້າວ ມັນບໍ່ຮູ້ ມາກໍພໍດີແລ້ວ ມັນເປັນແສງມາ ມານັ້ນກໍພໍດີບິນເຂົ້າປະຕູເລີຍ. ມັນຊິເປັນແສງມາມາເລີຍ. ຢ້ານມັນຫຍັງເນາະ. ຢ້ານ ພໍດີແລ້ວ ມັນມາເປັນດອກໄຟໃຫ້ເດ້ ເຮືອນຍັງມີໄຟ. ອ້າວ ມາມັນກໍຊິເປັນອັນນ່າ ມາບ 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 ພໍດີເລີຍເນາະ ເພາະເຮືອນເຈົ້າມັນບໍ່ມີໄຟເດ້ເນາະ. ເອົາ ບໍ່ໄດ້ຝັນເລີຍ ນອນກັນ ນອນຕັ້ງວ່າສີ່ຄືນນີ້ ຍັງບໍ່ໄດ້ເລັກເລັດເລັກຫຍັງຢູ່ນີ້ເນາະ. ຖືວ່າມື້ນີ້ໄປຫາໜໍ່ໄມ້ ແຕ່ວ່າໄດ້ບໍ່ຫຼາຍ ຕົ້ມເບິດແລ້ວລາວວ່າ ໜໍ່ໄມ້ໄລ່ເນາະ. ນອນນີ້ແຫຼະ ຕະລຸ່ມຕະລ່າງ ແຕ່ວ່າມານີ້ມັນຢາກ ແດດມັນຢາກສ່ອງເນາະ ຕຽງບໍ່ຄືຢູ່ຮົ່ມຕົ້ນໝາກລຳໄຍເດ້ ຕົ້ນໝາກລຳໄຍມັນຮົ່ມເບິດມື້ເດ້ນະເນາະ ວ່າຮົ່ມຄັກ. ເປັນຈັ່ງໃດ ໄຟຕັ້ງ ຕິດຕັ້ງຮຽບຮ້ອຍ? ອັນໄຟໂຊລາເຊວນະ ຕິດໄວ້ໝ່ອງໃດນະ? ຢູ່ເທິງ ອັນດອກມັນຫັ້ນນະ ບໍ່ ອັນວ່າໂຕອັນໄຟມັນຫັ້ນເດ້ ໂຕມັນແຈ້ງໆນະ. ກໍຢູ່ເຮືອນ. ໄວ້ຂ້າງນອກບໍ່? ບໍ່ໄດ້ໄວ້ໃນ ຂ້າງໃນບໍ່ໄດ້ໃຊ້ບໍ່? ໃຊ້ຫຍັງຂ້າງໃນ? ຮະ? ຂ້າງໃນໃຊ້ແບບໃດ? ບໍ່ໄດ້ໃຊ້ແລ້ວຫວາ? ເນາະ ຖືວ່າມີສະເພາະຂ້າງນອກ. ໂອ້ ໃຊ້ມືຫຍຸມໂລດນີ້ເນາະ ມັນກໍເປື້ອນບໍ່ໄດ້ເສື້ອນະ. ໃຊ້ມືຫຍຸມວາບໂລດເນາະ ຊິໄດ້ຈະດີກິນກະ. ອ້າວ ຮະ? ບໍ່. ເອີຍ ເຫັນຢູ່. ອ້າວ ທາງໃດ? ອ້າວ ຊ່ວງໃໝ່ໆເດ້ ໃສ່ຫຍຸມເລີຍ. ຕອນໃດ? ຊ່ວງວ່າໃໝ່ໆເດ້ ເຈົ້າຫິວເຂົ້າ ໃສ່ມືຫຍວມໂລດ. ຕອນໃດ? ເອົ້າ ລືມແລ້ວຈ້າ. ບໍ່ຕິ. ເອົ້າ ໃສ່ມືນະ ແລະ ຄ່ອຍຄ່ຳລົງແລງແລ້ວພີ່ນ້ອງເອີຍເນາະ. ຖືວ່າບໍ່ມີຫຍັງເຮັດແລ້ວຊ່ວງນີ້ເນາະ ອີ່ຫຍັງກໍຂົນເບິດແລ້ວເນາະ ບໍ່ໄດ້ມີຫຍັງ. ໄປ ເບິ່ງຢູ່ເປັນຈັ່ງໃດເທິງໆນະ. ຫຼັງຈາກທີ່ເພິ່ນຂົນຂຶ້ນເບິດພີ່ນ້ອງເອີຍເນາະ ເບິ່ງນຳກັນອີກເທື່ອໜຶ່ງກ່ອນ. ເສື້ອຜ້ານັ້ນເບິດເທົ່ານີ້ບໍ່? ເທິງບໍ່ໄດ້ມີບໍ່? ຮະ? ບໍ່ມີ ມີແຕ່ສອງສາມໂຕ ສອງສາມໂຕ ສອງສາມຜືນ. ໃຫ້ພ້າວນະເບິດນະ ໝົດແລ້ວ. ວ້າ ໃຫ້ບອກວ່າຈົ່ງໄວ້ກິນແດ່ເນາະ. ອ້າວ ລະເບົາ ອ້າວ ຂ້ອຍກິນເມຍກັບລຸງນວດນະ ກິນຕອນເຊົ້າສອງໜ່ວຍນະ ແລະໄປເບິ່ງອີກຍັງແຕ່ໜຶ່ງໜ່ວຍ ຍັງແຕ່ໜຶ່ງໜ່ວຍ ບໍ່ ແມ່ນຂ້ອຍໄດ້ກິນເດ້. ເບິດເລີຍບາດນີ້ ເປັນເຕີດພ້າວກໍກິນເບິດຕັ້ງແຕ່ມື້ ເບິ່ງກ້ວຍຈົນສຸກ ກ້ວຍໄດ້ແລ້ວເນາະ ກິນກ້ວຍນະຊະ. ກ້ວຍນີ້ເພາະວ່າມັນຫຼາຍກ້ວຍເນາະ ມັນຄືໝາກພ້າວ ກ້ວຍໃສ່ກໍພໍໄດ້ກິນນະນະ. ໂອ້ ໄວ້ນີ້ເນາະ. ມັນກຸ້ມຕອນອັນວ່າແຈ້ງໄດ້ບໍ່? ກຸ້ມເລີຍບໍ່ນີ້? ກຸ້ມເລີຍບໍ່ນີ້? ກຸ້ມຫຍັງ? ມັນກຸ້ມອັນວ່າຮອດຕອນເຊົ້າໄດ້ບໍ່? ເອົາ ບໍ່ ບໍ່ຮູ້ເລີຍ. ຕື່ນຈັກໂມງ? ໂອ້ ແຕ່ ຮະ? ມັນ ຢ້ານມັນມອດແຕ່ 4-5 ໂມງ ມອດແຕ່ 4-5 ໂມງ. ນີ້ເນາະ ບ່ອນນອນກໍຖືວ່າມີອັນວ່າອັນໝ່ອງແຂນເສື້ອແຂນຫຍັງນະ ລຸງໜວດບໍ່ເຮັດໃຫ້ນີ້? ຫຶ? ລຸງໜວດນີ້ເນາະ. ນີ້ບໍ່ໄດ້ຫຼຸດຕິ? ໂອ້ ໃສ່ຕະປູເລີຍ ຕະປູຄັກຢູ່ເນາະ. ຄັກໆໆໆ ຄືຊິແໜ້ນຢູ່ດອກ ຕອກເຂົ້າແໜ້ນໆເນາະ ໄດ້ຢູ່. ມັນຊິຮ້ອນແດ່ພີ່ນ້ອງເອີຍ ຕອນເວັນນີ້. ຄັນຕອນຄືນ ເຮົາທັນໄດ້ນອນ ເຮົາກໍເປີດປະຕູຂ້າງນີ້ໄວ້ກໍໄດ້ ມັນຈັ່ງບໍ່ຮ້ອນ. ເອົາ ຜີມັນບໍ່ມາແຕ່ເວັນປານນັ້ນດອກ. ອ້າວ ເຮົາອື່ນນະຢ້ານ. ເອົ້າ ມັນມາ ມັນກໍພໍດີແລ້ວ ມັນເຫັນແບບວ່າ ເອົ້າ ອ້າວ ມາບ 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 ມາ ມັນຊິເປັນຫຍັງ? ຜີຊື່ເນາະ. ຜີປອບ ມັນເປັນຫຍັງເນາະ? ຜີປອບເປັນຫຍັງ? ໂອ້ຍ ເຂົ້າໄວ້ນອກຊິບໍ່ນີ້ນະ? ຮະ? ບໍ່ໄວ້ໃນບໍ່ຊະ? ຮະ? ບໍ່ຮູ້. ບໍ່ໄວ້ໃນຫ້ອງບໍ່ຊະ? ເຂົ້ານີ້ ບໍ່ຮູ້. ເອົາຂຶ້ນເຊົ້ານີ້ເຫຼືອວະ? ຢ້ານເອົາຂຶ້ນເຊົ້ານີ້. ສອງເປົາເລີຍເນາະ ຍັງເຫຼືອສອງເປົາກັບເຄິ່ງເນາະ. ໂອ້ ກິນເພື່ອຊິເບິດພີ່ນ້ອງເນາະ. ຫຼາຍຢູ່ເນາະ ແຕ່ວ່າບັດແລ້ວຖ້າບໍ່ຢູ່ນີ້ກໍຄືວ່າແຫຼະ ກໍບໍ່ມີໃຜເອົາດອກເນາະ. ໂຕນີ້ອັນ ເພິ່ນບໍ່ໄດ້ເອົາເມືອບໍ່ນີ້ນະ? ເຂົາວ່າເອົາໄວ້ນີ້ກ່ອນ. ຮະ? ເອົາໄວ້ນີ້ກ່ອນ. ຕູ້ນີ້ໄດ໋. ເອົາ ມື້ໃດເພິ່ນຈະເອົາເມືອບັດນີ້? ບໍ່ຮູ້. ໄວ້ນີ້ຕະຫຼອດເລີຍບໍ່? ເຂົາບອກວ່າຖ້າຂຶ້ນເຮືອນນ້ອງລ້ຽງເອົາໄວ້ນີ້ກ່ອນ. ໂອ້ ເພິ່ນຍັງມີແຜນການຂຶ້ນເຮືອນນ້ອງລ້ຽງຕໍ່ ເອົາໄວ້ນີ້ກ່ອນ. ໂອ້ ເອົາເມືອຍາວເລີຍນະເນາະ ເພື່ອໄດ້ໃຊ້ອີກ ເພິ່ນວ່າເນາະ. ໂອ້ ຕຽມການໄວ້ຍາວເລີຍພີ່ນ້ອງເອີຍ. ນີ້ໄດ້ຈະເບຍເບິດບໍ່? ເບຍນະ ຍັງຢູ່ເນາະ. ອໍ ເພາະວ່າມື້ນັ້ນທາງຂອງພໍ່ນ້ອງລ້ຽງກໍຫາບໍ່? ເນາະ ເກັບໄວ້ອັນນັ້ນກິນເຮືອນອີ່ຫຍັງ ນ້ອງລ້ຽງຕໍ່ເນາະ. ເພາະວ່າທາງນັ້ນກໍກຳລັງແລ້ວພີ່ນ້ອງເອີຍ ອີກບໍ່ດົນບໍ່ນານເນາະ ກໍໄດ້ດຳເນີນການຕໍ່ ນັ້ນກໍໄດ້ ຕໍ່ແລ້ວ ແລ້ວກໍແມ່ນສະເຫຼີມສະຫຼອງອີກເດ້ນີ້ ຂຶ້ນເຮືອນກໍໃສ່ອີກພີ່ນ້ອງເອີຍ. ຕູ້ມັກມ່ວນເນາະ ຕູ້ມັກກິນມັກມ່ວນ. ເອົາ ຍຸງຫຼາຍຢູ່ບໍ່? ຍຸງຫຼາຍບໍ່? ບໍ່ໄດ້ກາງຄືນ ມັນມີຍຸງຫຼືວ່າມີນຳຍຸງ? ບໍ່ໄດ້ຄ່ອຍມີຕິ? ມີແຕ່ຮ້ອນຊື່ໆ ມີແຕ່ຮ້ອນບາດນີ້ ທຳມະດາ ເພາະວ່າບໍ່ມີໄຟ ບໍ່ມີພັດລົມເນາະ ຕ້ອງມີໄຟຄືວ່າແຫຼະ. ລະຫວ່າງນອນຢູ່ໂຮງງານກັບນອນອັນນີ້ ອັນໃດຮ້ອນກວ່າກັນ? ມັນກໍຮ້ອນໝົດ. ຫຶ? ຮ້ອນຄືກັນເນາະ. ແຕ່ວ່າອັນນັ້ນແມງເຕັກໄດ້ສັງກະສີເບິດເລີຍອ້ອມເນາະ. ແຕ່ວ່າອັນນີ້ເປີດປະຕູອອກໄດ້ ປະຕູໜ້າຕ່າງນະເນາະ. ຊ່ວງແລງໆເຮົາກໍເປີດໄດ້ ກະເຮົາຊິນອນເຮົາກະອັດເຂົ້າກໍໄດ້ ເພາະວ່າມັນ ລະບາຍຄວາມຮ້ອນອອກເດ້ ເພາະວ່າມັນເປັນສັງກະສີນີ້ ເປັນສັງກະສີ ອາຍມັນຊິຮ້ອນລົງເນາະ ກະຊິລະບາຍໄດ້ຢູ່. ຢ້ານຜີເພິ່ນວ່າເນາະ. ໂອ້ຍ ເອົາ ນັ່ງ ນັ່ງ ນັ່ງຊະ ນີ້ ນັ່ງນີ້ ນັ່ງນີ້. ຢ້ານຫຍັງຜີນະ? ອ້າວ ຢ້ານ ຢ້ານ. ໂອ້ຍເນາະ ຢ້ານແນວບໍ່ຢ້ານ. ໂອ້ ຕູ້ນີ້ເພິ່ນໄວ້ນີ້ເລີຍບັດນີ້ເນາະ ມັນຈັ່ງບໍ່ໄດ້ທ່ຽວໄປເອົາກັບໄປກັບມາເນາະ. ເພາະວ່າຍັງຊິມີຕໍ່ອີກເດ້ພີ່ນ້ອງເນາະ. ເພິ່ນກະເປີດຄືເກົ່າຫັ້ນແຫຼະ ກິນມ່ວນຄືເກົ່າເນາະ. ໝາກກ້ວຍເນາະ ເຫຼືອແຕ່ໝາກກ້ວຍພີ່ນ້ອງ ເພາະວ່າໝາກກ້ວຍນີ້ບໍ່ມີໃຜກິນເນາະ. ໝາກພ້າວເບິດເນາະ ກິນກ້ວຍກ່ອນຊະພີ່ນ້ອງເອີຍ. ໄດ້ກິນແຕ່ກ້ວຍ ກ້ວຍຂຶ້ນເຮືອນເນາະ ພໍດີສຸກພໍດີ. ເພາະໝາກພ້າວນີ້ຂອງມັນແຊບ. ພໍດີກິນເນາະ ຫວານໆ ສົ້ມໆ. ເຂົ້າໄວ້ນີ້ບໍ່ ເຂົ້ານະ? ບໍ່ໄວ້ຫ້ອງເຈົ້າບໍ່? ໄວ້. ບໍ່ຢ້ານໂຈນບໍ່? ຮະ? ບໍ່ຢ້ານວ່າໂຈນເອົາໄປ? ກໍບໍ່ໄປດອກ. ບໍ່ໄປບໍ່? ເອົາແລ້ວຊິມາລັກເອົາ. ລັກເອົາໄປຂາຍ ປະໄປນີ້ເນາະ. ເພິ່ນນອນຫຼັບຄັກແນ່ກາງຄືນກະ ຫຼັບຄັກຢູ່ບໍ່? ໂດຍ ແບບວ່າເຂົາເປີດແລ້ວເຂົາເອົາເຂົ້າກໍແບບບໍ່ຮູ້ເມືອ. ບໍ່ມີປະຕູເດ້. ໄວ້ຫ້ອງກໍໄດ້ ໄວ້ຫ້ອງກໍໄດ້ ເອົາໄວ້ແຈເນາະ ໄວ້ແຈ ເປັນຫຍັງດອກ. ຢ່າເອົາໄວ້ນອກທີ່ ບໍ່ແນ່ແລ້ວ ຕອນຄືນວ່າຄົນຂຶ້ນມາບໍ່ຢູ່. ກິນກ້ວຍເບິດໝາກໜຶ່ງເນາະ ແຕ່ວ່າເອົາໄວ້ໃນພຸ້ນແຫຼະ ຄຳວ່ານັ້ນເນາະ. ໄວ້ນີ້ກະຄືຊິບໍ່ເປັນຫຍັງດອກ ມັນກະບໍ່ມີໃຜດອກ. ນອນແຕ່ລະຄືນນະຫຼັບຄັກອີ່ຫຼີບໍ່? ບໍ່ໄດ້ຊວນເມືອບໍ່ເຈົ້າ? ຮະ? ບໍ່ໄດ້ຮູ້ສຶກເຕີ ຮູ້ສຶກແບບວ່າລຸກເຂົ້າຫ້ອງນ້ຳຫ້ອງຫຍັງບໍ່? ບໍ່. ບໍ່ວ່ານອນສອດແຈ້ງເລີຍ ບໍ່ໄດ້ລຸກຍ່ຽວລຸກຫຍັງ ບໍ່ປວດບໍ່? ບໍ່ວ່າ ແທ້. ປາໂຕ ນອນໝົດຄືນມັນຕ້ອງປວດຍ່ຽວປວດຫຍັງເດ້. ບໍ່ໄດ້. ບໍ່? ສະແດງວ່າກິນນ້ຳບໍ່ຫຼາຍເນາະ. ນອນຢູ່ເຮືອນນີ້ສາມເທື່ອພຸ້ນໃດ໋ ບາງຄືນ ຄາວດຽວ ຄາວດຽວ. ຍິ່ງເຮົາກິນນ້ຳ ອາກາດຮ້ອນ ຍິ່ງກິນນ້ຳຫຼາຍນີ້ແຮງລຸກເລື້ອຍເນາະ. ແຕ່ອັນນີ້ເພິ່ນນອນຕັ້ງແຕ່ຫົວແລງແລ້ວ ບໍ່ໄດ້ລຸກຍ່ຽວລຸກຫຍັງເລີຍເນາະ. ລຸກກໍມັນກໍບໍ່ໄດ້ມືດປານໃດຕິ ມີໄຟມີຫຍັງໝົດແຫຼະເນາະ. ກັບຫ້ອງນ້ຳເນາະ ຖ້າມີງົບເຮັດຫ້ອງນ້ຳນີ້ ຄິດວ່າຊິຕັ້ງໝ່ອງໃດເຈົ້າວ່າ? ຄິດໃນໃຈເອົາ ຖ້າວ່າ. ບໍ່ຮູ້. ຮະ? ບໍ່ໄດ້ໃຊ້ຫ້ອງນ້ຳບໍ່? ສະຫຼຸບໄດ້ໃຊ້ຢູ່ບໍ່ຄູ່ມື້ນີ້? ບໍ່ໃຊ້ເລີຍ. ອ້າວ ຢ່າ. ໂອ້ຍເນາະ ເວົ້າຫຍັງບໍ່ໃຊ້ຫ້ອງນ້ຳ ຊ່າງເປັນພີ່ນ້ອງເນາະ. ໃດຊິໄດ້ຫ້ອງນ້ຳນຳໝູ່ຊະ? ຮະ? ເນາະ ເປັນແນວນີ້ກໍບໍ່ໄດ້ຫ້ອງນ້ຳແລ້ວນີ້. ເນາະ ຫ້ອງນ້ຳບໍ່ເຄີຍເຂົ້າເພິ່ນວ່າເນາະ ຈັກເປັນຫຍັງ ບໍ່ກ້າເຂົ້າຫ້ອງນ້ຳເນາະ. ເອົາໆ ບໍ່ເປັນຫຍັງເນາະ ກະນອນຮ້ອນແດ່ ຊ່ວງນີ້ມັນຍັງ ອາກາດຝົນຍັງບໍ່ທັນໄດ້ຕົກປານໃດເນາະ. ແຕ່ວ່າມັນແດດຊິ ປະຕູອັດສະບາຍຢູ່ບໍ່? ປະຕູປ່ອງຢ້ຽມນີ້ ເຮົາດຶງເຂົ້າ ມັນບໍ່ໄດ້ແໜ້ນຕິ? ແໜ້ນຍາກຢູ່. ຍັງຍາກຢູ່ບໍ່? ພຸ້ນແຫຼະ ຖ້າມັນຫ່ຽວຄັກໆ ພຸ້ນແຫຼະ ມັນຈັ່ງຊິດຶງສະບາຍ ເພາະວ່າຕອນນີ້ມັນຍັງແໜ້ນຢູ່ເນາະ ອາກາດມັນຊື້ນໆ ນີ້ກະແຮງແໜ້ນເຂົ້າແລ້ວ. ຖືວ່າເຂົ້າຂອງເອົາມາເບິດແລ້ວພີ່ນ້ອງເອີຍເນາະ ທາງໃຈດີກໍບໍ່ໄດ້ມີຫຍັງເນາະ ແປນໂລ່ງເຈິງເປິງ ພໍດີລະ ຢູ່ສະບາຍແບບນີ້ ມັນໂລ່ງໆ ຢູ່ສະບາຍເນາະ ນອນເວັນກໍສະບາຍເນາະ. ນອນເວັນນີ້ນອນຢູ່ໃສ? ນອນຢູ່ນີ້ບໍ່ ຄືນອນຢູ່ຫ້ອງ? ຮະ? ບໍ່ໄດ້ນອນ ບໍ່ໄດ້ນອນ. ໝັ້ນໃຈ? ເອີ ໝັ້ນໃຈ. ຕັ້ງແຕ່ຂຶ້ນເຮືອນນີ້ບໍ່ໄດ້ນອນບໍ່? 100% ບໍ່? ບໍ່ໄດ້ນອນຈັກເທື່ອ. ໃສກີ້ນີ້ຄືເຫັນແກະຂີ້ຫູຂີ້ຕາມາແຕ່ຫ້ອງ? ແກະຫຍັງນະ? ແກະຂີ້ຫູຂີ້ຕາ. ອ້າວ ຄືໃດ? ຈັກແລ້ວ ເຫັນຕອນບ່າວມານະ. ບໍ່ແມ່ນບໍ່? ບໍ່ແມ່ນນອນເວັນບໍ່? ແກະຫຍັງ? ເອົາ ແກະຂີ້ຕາໃຫ້ນອນເວັນບໍ່? ບໍ່ ບໍ່ແມ່ນບໍ່? ບໍ່ຕິ ຢ້ານຕາເບົາຫຼາຍແລ້ວ. ຕົວະ ຢາກນອນເວັນນະນີ້ນະ. ວ່າແທ້? ແທ້ ບໍ່ໄດ້ນອນ ບໍ່ໄດ້ນອນ. ໂອ້ຍ ໃຜຊິນອນເນາະ ໂອ້ຍ ນອນບໍ່ໄດ້ບໍ່? ມັນຮ້ອນ ເອີ ມັນຮ້ອນກໍມັນຮ້ອນ. ອ້າວ ບໍ່ເຄີຍນອນຈັກເທື່ອເລີຍ. ເອີ ອັນບໍ່ໄດ້ນອນນີ້ຄືມັນຮ້ອນ ນອນບໍ່ໄດ້ເນາະ. ຖ້າບ່ອນໃດມັນຮົ່ມໆ ນີ້ນອນໄດ້ ມັນເຢັນ ອັນນີ້ມັນນອນບໍ່ໄດ້ເນາະ. ກັບມື້ນີ້ເຫັນໄປຫາໜໍ່ໄມ້ເນາະ ແຕ່ວ່າໄດ້ບໍ່ຫຼາຍ. ຄືບໍ່ແກງເອົາ ຈັ່ງໄດ້ກິນຫຼາຍຄົນ? ຮະ? ຕົ້ມ ຕົ້ມເອົາ. ໄປຫາໃໝ່ເດີມື້ອື່ນເດີ. ຊິແກງ ແກງຮົ່ມໝາກຂາມ ມັນຈັ່ງເຢັນ. ຂ້ອຍຄິດວ່າແກງກົກໝາກຂາມ. ຮົ່ມໝາກຂາມ ໄດ້ຍິນວ່າກົກໝາກຂາມເດ້ ຂ້ອຍຕົກໃຈ. ໃຜຊິໄປແກງກົກໝາກຂາມ? ໄດ້ຍິນວ່າແກງໃສ່ກົກໝາກຂາມ. ແກງກົກໝາກຂາມບໍ່ໄດ້ແລ້ວ ມັນໃຫຍ່ເນາະ. ຄັນມັນໄດ້ຫຼາຍ ຄັນບໍ່ໄດ້ຫຼາຍກໍບໍ່ແກງ. ເອົາແທ້ໄປຫາ ມີແຕ່ໄມ້ຂຽວເດ້. ບໍ່ໄດ້ ກໍຫາເອົາໂຕອັນຢູ່ພື້ນຂາວໆພຸ້ນແຫຼະ. ບໍ່ ໂຕຢູ່ພື້ນອັນໜຶ່ງບໍ່ແມ່ນ. ອ້າວ ຂ້ອຍຫານີ້ ແມ່ນຈິງມີແຕ່ລາວຂຸດຢູ່ ແຕ່ວ່າບໍ່ມີ. ຂ້ອຍຫາໜໍ່ໄມ້ມີແຕ່ເທິງຫົວ. ລາວຫາມື້ນັ້ນຄືໄດ້ຂາວແທ້. ກໍລະມານເດ້. ລະມານ ເຮົາກັບແມ່ນ້ອງເດມມີແຕ່ໄມ້ຂຽວ. ເຈົ້າກໍຫາຂຸດເອົາ ເອົາສຽມຫຼົ່ນໆໆ ຂຸດແຕ່ມັນບໍ່ມີ. ເພິ່ນວ່າຕ້ອງເບິ່ງຕາມັນ ເພິ່ນວ່າ ຕາມັນຢູ່ທາງໃດ ແມ່ນໜໍ່ໄມ້ຢູ່ທາງນັ້ນ ເພິ່ນວ່າ ຕາໜໍ່ໄມ້ຫັ້ນເດ້ ຕະປູດອັນນັ້ນເປັນຕາ. ເຈົ້າສັງເກດເບິ່ງເດີ ມັນຊິມີໜໍ່ໄມ້ຫັ້ນນະ. ລາວບ່າວກໍເຫັນໃນຄລິບ ເຫັນເພິ່ນໄປຖ່າຍຄລິບຫາໜໍ່ໄມ້ຫັ້ນນະ ມັນຊິເປັນປະມານນັ້ນເນາະ. ມັນຊິມີຕາມັນ ຂຸດລົງໄປເຫັນໂລດ ຂາວແບບນັ້ນນະ. ແກງກໍແຊບເນາະ. ເອົາເນາະ ເປັນຈັ່ງໃດພີ່ນ້ອງເອີຍ ກະເລື່ອງລາວມື້ນັ້ນກະຖືວ່າອັນນີ້ແດ່ພີ່ນ້ອງເອີຍເນາະ. ແມ່ຕູ້ລາວກະໄຄແດ່ແລ້ວເນາະ. ຖືວ່າເຊົາແລ້ວແມ່ຕູ້ກະເນາະ. ເນາະ ເພາະວ່າພໍ່ເຈົ້າກໍບໍ່ໄດ້ມາໃກ້ເລີຍຕິ? ພໍ່ເຈົ້າບໍ່ໄດ້ມາໃກ້ເລີຍບໍ່? ບໍ່ໄດ້ເຫັນບໍ່? ຕອນເວັນກໍບໍ່ໄດ້ເຫັນບໍ່? ເນາະ ນັ້ນແຫຼະ ຄັນບໍ່ມາກະດີເນາະ. ຢ້ານມາໃກ້ມາອັນນັ້ນອີກ. ຄັນພໍ່ເຈົ້າມາໃກ້ອີກກະອີກແລ້ວນີ້ເນາະ. ສາເຫດຮ້າຍກັນມື້ນັ້ນກໍຍ້ອນພໍ່ເຈົ້າແຫຼະມື້ນີ້ ວຸ່ນວາຍກັນ ເປັນລົມເນາະ ສຽງດັງ. ໄປຊັ້ນເນາະ ມີແຕ່ວ່າພຸ້ນແຫຼະ ບາດນີ້ຊິໄປເຮືອນນ້ອງປັອບຕໍ່ກ່ອນເນາະ ໄປເບິ່ງທາງນັ້ນກ່ອນ ຄືວ່າຟືນໄຟເຂົ້າເນາະ. ເຮືອນໃຈດີນີ້ ຈັກຍາມໃດນີ້ ຈັກຊິມີຫຼືບໍ່ເນາະ ໄຟນີ້. ມີແຕ່ເຮືອນແລ້ວ ຂາດໄຟບາດນີ້ພີ່ນ້ອງເອີຍເນາະ. ແຕ່ວ່າໃຊ້ໄຟໂຊລາເຊວນີ້ແຫຼະເນາະ ເພາະວ່າເຮືອນນ້າສາວເຈົ້າກໍຄືວ່າມື້ອື່ນໄຟເພິ່ນຊິມາ ເພິ່ນຊິມາເຂົ້າໄຟກໍພໍດີແລ້ວ ສາກແບັດສາກໂຄມກໍໄດ້ສະບາຍຢູ່ດອກ ສາກຢູ່ໃສກໍໄດ້ ເຮືອນສາວຫຼ້າກໍມີມາພ້ອມກັນເນາະ. ແຕ່ວ່າເພິ່ນບໍ່ໃຫ້ຕໍ່ມາພີ່ນ້ອງເອີຍ ເພິ່ນບໍ່ໃຫ້ຕໍ່ມາເຮືອນຊີ້ເນາະ. ຄືຕອນນີ້ເພິ່ນບໍ່ໃຫ້ຕໍ່ ມີແຕ່ວ່າມີເປັນຫຼັງໃຜຫຼັງມັນເນາະ. ຮ້ອນຢູ່ເທິງນີ້ເນາະ ຍັງດີແຕ່ຕອນນີ້ມັນອັດໄດ້ ແດດບໍ່ສ່ອງ. ຄ່ຳຄືບໍ່ອ້ອມນີ້ ຮ້ອນໄດ໋ ຈະດີເດ້ນີ້ ແດດມັນມານີ້ ບໍ່ເປັນຕາຢູ່ເລີຍແຖວນີ້ເນາະ ເປັນຕາ ຢູ່ເລີຍ. ກໍຄືເຮົາອ້ອມນີ້ກໍບໍ່ເປັນຕາຢູ່ຄືກັນນີ້ ມັນຮ້ອນເນາະ. ມັນບໍ່ຄືເຮືອນເຮົາມີໄຟຟ້າໄຟຫຍັງນະ ເປີດພັດລົມມັນເຢັນ. ອ້ອມເບິດນີ້ ໂອ້ ເປັນປຽວອອກປຽວເຂົ້າເລີຍນະເນາະ. ໄປຊັ້ນເນາະ ມີແຕ່ລະບ່າວຊິໄປເຮືອນນ້ອງປັອບກ່ອນເດີ. ດຽວພໍ້ກັນໃໝ່ ມື້ອື່ນຫາໜໍ່ໄມ້ເດີ. ຫາແຕ່ເຊົ້າໄດ໋. ມາແກງ ຫຼືວ່າຕົ້ມຈ້ຳແຈ່ວມື້ອື່ນ ຈ້ຳແຈ່ວຄັກໆເນາະ ກິນເນາະ. ຢູ່ດີມີແຮງເນາະ. ຂຶ້ນເຮືອນໃໝ່ກໍຍັງບໍ່ໄດ້ເລກເດັດນຳຢູ່. ໂອ້ ບໍ່ໄດ້ເດີເນາະ ຕ້ອງຄືນເລກເດັດໃຫ້ແດ່ເນາະ. ເຈົ້າທີ່ບໍ່ແຮງບໍ່ຢູ່ນີ້ເນາະ? ເຈົ້າທີ່ບໍ່ໃຫ້ນະຢູ່ນີ້. ຖ້າເຈົ້າທີ່ໃຫ້ນີ້ມັນຕ້ອງມີແລ້ວຈັກໂຕສອງໂຕຝັນເນາະ. ພໍໄດ້ຕໍ່ອັນວ່າທຶນມັນແດ່ເນາະ. ໄປຈ້ະ ນີ້ລະ ສະບາຍດີ ໄປເນາະ. ໄປພີ່ນ້ອງເນາະ ຈັ່ງໃດກະພົບເຈີກັນໃໝ່ເດີພີ່ນ້ອງເນາະ. ຂອບບຸນຂອບຄຸນໃຫ້ພີ່ນ້ອງ FC ທີ່ເຂົ້າຕິດຕາມຮັບຊົມເນາະ. ຮ້ອນຫຼາຍພີ່ນ້ອງເອີຍ. ໄປແລ້ວ ສະບາຍດີເດີເນາະ. ໄປ ໄປ.